ສະບາຍດີທຸກຄົນ, ມື້ນີ້ເຮົາກໍຊິມາສອບຖາມອ້າຍເພິ່ນເນາະວ່າ ເພິ່ນມາເຮັດວຽກຢູ່ຝັ່ງໄທນີ້ ຄ່າແຮງມັນແຕກຕ່າງກັນຈັ່ງໃດເນາະ. ເພາະວ່າເພິ່ນວ່າເພິ່ນເຮັດວຽກຢູ່ຝັ່ງລາວເນາະ, ເພິ່ນເຮັດວຽກຢູ່ຝັ່ງລາວ ເພິ່ນວ່າເພິ່ນໄດ້ເງິນເດືອນປະມານ 3 ລ້ານ ເພິ່ນວ່າ 3 ລ້ານ ບໍ່ຮູ້ວ່າມັນຕົກເປັນເງິນໄທເທົ່າໃດ, ຕົກເປັນເງິນໄທເທົ່າໃດ? ຕອນນີ້ກໍບໍ່ຮອດ ປະມານ 5000 ກວ່າໆ ນະ. ອໍ ບໍ່ຮອດ 6000 ນຳ. ແຕ່ເຮົາກໍຊິມາລອງຖາມເພິ່ນເນາະວ່າ ມາເຮັດວຽກຢູ່ໄທນີ້ ເງິນເດືອນເພິ່ນກໍຖືວ່າຫຼາຍຢູ່ເນາະ ເພິ່ນວ່ານະ. ມາຢູ່ໄທນີ້ຖືວ່າໄດ້ຫຼາຍກວ່າຢູ່ລາວຫຼາຍຢູ່. ຫຼາຍ ໄດ້ເທົ່າໃດກໍ ໝື່ນນິດໆ ໄດ້ປະມານ 11,000 12,000 ນີ້ແຫຼະ. ອໍ ເພາະວ່າກຸ້ມຢູ່ກຸ້ມກິນຊື່. ແຕ່ກີ້ນະ ກຸ້ມກິນຢູ່ບໍ່ແຕ່ກີ້? ແຕ່ກີ້ກໍພໍໄດ້ໃຊ້. ອໍ ພໍໄດ້ໃຊ້ແຕ່ບໍ່ກຸ້ມ. ອໍ ເຮັດວຽກຫຍັງ? ໂອ້ ຊ່າງນະ ເປັນຊ່າງສ້ອມນະເນາະ. ອໍ ໄປຮຽນມາແມ່ນບໍ່? ເຈົ້າໄປຮຽນມາແມ່ນບໍ່ແຕ່ກີ້ນະ? ໄປຮຽນມາ. ເບິດເທົ່າໃດຄ່າຮຽນແຕ່ກີ້? ໂອ້ ບໍ່ໄດ້ນັບເດ້ ຄ່າຮຽນເດ້. ໂອ້ ຂັ້ນຕ່ຳ ຫຼາຍຢູ່ ປະມານຮຽນ 2 ປີ ຄ່ານັ້ນຄ່ານີ້. ອໍ ຕອນນັ້ນເງິນກໍຍັງບໍ່ສູງເນາະ ພໍ່ແມ່ໃຫ້ເງິນອາທິດລະ 200,000 ກັບທ່ຽວສະຫວັນ. ກັບໄປກັບມາ ກັບມາ ຕອນເຊົ້າ ຕອນແລງວັນອາທິດເດ້ ຂຶ້ນໄປຮຽນ. ຂຶ້ນໄປ ເພາະວັນຈັນເຂົ້າໂຮງຮຽນເດ້ ເຂົາກໍຕ້ອງຂຶ້ນໄປ. ແລງວັນສຸກປຶບ ແລ້ວກໍກັບມາບ້ານ ມາຊ່ອຍວຽກພໍ່ແມ່ຄືເກົ່າ. ຊື້ ມີລົດຈັກບໍ່ຄັນໜຶ່ງຕອນ ແຕ່ກີ້? ລົດຈັກຄັນໜຶ່ງນະ. ໂຄລາວເດ້. ໂອ້ ອໍ ໂຄລາວອີ່ຫ້າງນະ ແຕ່ກີ້ກໍສູ້ຊົນຂະໜາດນະ. ດຽວນີ້ໄຄແນ່ລະ ຕັ້ງແຕ່ຂ້າມມາເຮັດວຽກຢູ່ໄທນີ້ ກໍຖືວ່າສະພາບຄອບຄົວກໍດູດີຂຶ້ນນະ. ຖືວ່າກຸ້ມກິນຢູ່ເນາະ. ເອີ ກຸ້ມຢູ່ກຸ້ມກິນ. ແຕ່ກ່ອນນະກຸ້ມຢູ່ ແຕ່ວ່າມັນກຸ້ມຢູ່ບໍ່ແຫຼະ ຫຼືວ່າມັນບໍ່ພໍໃຊ້? ແຕ່ກ່ອນກໍມັນເດືອນຊົນເດືອນນັ້ນແຫຼະ. ບໍ່ພໍປານໃດດອກ. ເພາະວ່າແຕ່ກີ້ເພິ່ນກໍເຮັດຫາເງິນຄົນດຽວທຸກຄົນເລີຍແຕ່ກ່ອນກະ ເພາະວ່າເມຍແຕ່ກີ້ກໍບໍ່ໄດ້ຫາເງິນແມ່ນບໍ່? ແມ່ນ ເມຍກໍມີແຕ່ ເອົາລູກບໍ່? ເອົາລູກ. ອໍ ຫາຢູ່ຫາກິນນຳບ້ານນຳເຮືອນເຮົາແຫຼະ. ບ້ານເມືອງເຮົາແບບນັ້ນແຫຼະ. ເພາະວ່າບໍ່ຈັກລ້ຽງລູກເນາະ ມັນກະ ຕາມທີ່ເວົ້າກໍບໍ່ຢາກ ບໍ່ກຸ້ມແຫຼະເນາະ. ບໍ່ກຸ້ມແຫຼະ. ແຕ່ຖ້າມາຢູ່ໄທນີ້ເພິ່ນກໍກຸ້ມຫຼາຍໆ ເພິ່ນວ່າເກັບ ຄືວ່າດຽວນີ້ເກັບເງິນໄດ້ເຮືອນແລ້ວບໍ່? ເຮັດເຮືອນບໍ່ດຽວນີ້? ກຳລັງເລີ່ມເຮັດຢູ່. ຖືວ່າຕ່າງກັນຫຼາຍເນາະທຸກຄົນ. ອັນນີ້ເຮົາບໍ່ໄດ້ມາແບບວ່າບູລີປະເທດຕົວເອງດອກທຸກຄົນເດີ ກໍຄືສ່ວນຫຼາຍກໍຄົນລາວມັກມາເຮັດວຽກຢູ່ຝັ່ງໄທ ເພາະວ່າຄ່າແຮງ ເລື່ອງຄ່າແຮງ. ຂ້ອຍກໍບໍ່ເຄີຍມາ ຂ້ອຍກໍບໍ່ເຄີຍໄປເຮັດວຽກຢູ່ລາວດອກ ຂ້ອຍກໍຍັງບໍ່ເຄີຍໄປເຮັດວຽກຢູ່ລາວຈັກເທື່ອ ຂ້ອຍກໍບໍ່ຮູ້ດອກວ່າຄ່າແຮງມັນເທົ່າໃດ. ກໍພາກັນມາເຮັດວຽກຢູ່ຝັ່ງໄທເນາະທຸກຄົນ ກໍຖືວ່າຄ່າແຮງກໍຖືວ່າຫຼາຍຢູ່. ກໍໄຄກວ່າຢູ່ຝັ່ງລາວຢູ່ທຸກຄົນ. ຝັ່ງລາວກໍມັນບໍ່ພໍໃຊ້ ຄືອ້າຍເພິ່ນວ່າຫັ້ນແຫຼະທຸກຄົນ. ຖ້າໃຜຮູ້ເນາະວ່າ ຄືທາງອ້າຍເພິ່ນກະໄດ້ຮຽນມາ ຮຽນໄປຮອດໃສ ຂັ້ນສູງສຸດບໍ່ ຫຼືວ່າ ໂອ້ ຂັ້ນກາງ? ຂັ້ນກາງນີ້ແຫຼະ. ອໍ ຮຽນຈັກປີ? 2 ປີ. ເພິ່ນຮຽນສ້ອມລົດ ເພິ່ນສ້ອມແປງເນາະ ກ່ຽວກັບລົດຫຍັງເກາະ ລົດພ່ວງບໍ່ ແມ່ນບໍ່? ຮຽນກັບລົດນ້ອຍລົດໃຫຍ່ຮຽນເບິດ ແຕ່ວ່າບັດມາລົງຕົວຈິງຢູ່ກັບລົດໃຫຍ່. ລົດ 12 ລໍ້ ລົດ 10 ລໍ້ແບບນີ້ນະ. ກໍຄືແບບປ່ຽນຢາງມັນບໍ່ ຫຼືແນວໃດ? ປ່ຽນ ປ່ຽນຢາງ ເຊັກຊ່ວງລ່າງນີ້. ອໍ ກະຖ້າເປັນຝັ່ງໄທ ຖ້າຮຽນຮອດຂັ້ນກາງນີ້ ໃຜຮູ້ເລີຍເນາະວ່າຄ່າແຮງມັນສ່ຳໃດເນາະ. ແຕ່ວ່າຢູ່ຝັ່ງລາວນີ້ ເຈົ້າໄປຮຽນຢູ່ສະຫວັນນະເຂດເນາະ ຊ່ວງນັ້ນເນາະ. ແມ່ນ. ໄປຮຽນຢູ່ສະຫວັນນະເຂດ ຄ່າຫຍັງກໍ ເງິນເດືອນ 3 ລ້ານ ກິນຢູ່ນຳເຂົາແມ່ນບໍ່? ແມ່ນ ກິນຢູ່ນຳເຂົາ. ມີລົດຄັນໜຶ່ງ ແຕ່ວ່າເປັນລົດຂອງຕົວເອງ. ອໍ ມີລົດຂອງຕົວເອງ. ກະ ແຕ່ຝັ່ງໄທນີ້ຂ້ອຍບໍ່ຮູ້ ຂ້ອຍວ່າໜ້າຊິໄດ້ຫຼາຍ ຂ້ອຍກໍບໍ່ຮູ້ຄືກັນເນາະ. ແມ່ນ ໜ້າຈະໄດ້ຫຼາຍກວ່າບ້ານເຮົາ. ອໍ ແຕ່ອັນນີ້ເພິ່ນຮຽນ ເພິ່ນກໍຖືວ່າກໍເປັນແນ່ຢູ່ບໍ່? ເປັນແລ້ວ. ອໍ ສາມາດເຮັດໄດ້. ເຮັດແບບປ່ຽນຢາງລົດເປັນຫຍັງບໍ່? ສະບາຍ ປ່ຽນຢາງລົດໃຫຍ່. ເພິ່ນວ່າໄດ້ມາເຮັດວຽກຢູ່ໄທ ເພິ່ນວ່າກໍຖືວ່າກຸ້ມຢູ່ກຸ້ມກິນ ເພິ່ນວ່າຊ່ວງນີ້ເພິ່ນກຳລັງເກັບເງິນເຮັດເຮືອນເນາະທຸກຄົນ. ແຕ່ວ່າຕອນແຕ່ກີ້ນີ້ເພິ່ນໄດ້ຫຍັງແດ່ແຕ່ກີ້? ໄດ້ແຕ່ກິນເນາະ. ໄດ້ແຕ່ກິນບໍ່? ໄດ້ແຕ່ກິນ ໄດ້ແຕ່ຄ່າກິນເພິ່ນວ່າ. ອໍ ກໍສົມຄ່າ ຄ່າແຮງຫັ້ນແຫຼະເນາະ ຢູ່ບ້ານເຮົາເງິນເດືອນ ບ້ານເຮົາກໍສ່ຳນັ້ນແຫຼະ ເງິນເດືອນ ຄ່າຄອງຊີບສູງ. ສ່ວນຫຼາຍຂ້ອຍວ່າຄົນລາວເຮັດງານຢູ່ໄທຫຼາຍເດ້ ຂ້ອຍວ່າປີນີ້ ແທບແບບວ່າໄວລຸ້ນທຸກຄົນແທບມາເບິດລະ ໄວລຸ້ນຢູ່ບ້ານນະ ດາມນ້ອຍນິດ. ເພາະວ່າຄລິບຂ້ອຍກະອັນນັ້ນເນາະທຸກຄົນ ຖ້າສຽງມັນບໍ່ຢາກດັງປານໃດກໍຕ້ອງຂໍໂທດຂໍອະໄພເດີ ເພາະວ່າຕອນນີ້ເຮົາກຳລັງຖ້າໄມຢູ່ເນາະ ເຮົາກຳລັງສັ່ງໄມຖ່າຍຄລິບມາ ເພາະວ່າສຽງມັນອາດຊິບໍ່ໄດ້ດັງຄືມີໄມເນາະ. ອັນນີ້ເຮົາຖ່າຍແບບເຮົາລອງຊ່ອງໃໝ່ຊື່ໆເດີ ທຸກຄົນຝາກຕິດຕາມຂ້ອຍເດີ. ອັນນີ້ມັນເປັນຊ່ອງໃໝ່ ຊ່ອງເກົ່ານະເອົາຄືນບໍ່ໄດ້. ໃຜທີ່ເປັນເພື່ອນເກົ່າເນາະ ແຕ່ວ່າເລື່ອນມາເຫັນໃນຄລິບນີ້ກໍຝາກຕິດຕາມກັບແດ່ເດີ ເພາະວ່າຕອນນີ້ຂ້ອຍກຳລັງສັ່ງ ບໍ່ແມ່ນຂາ ສັ່ງໄມ ຂ້ອຍກຳລັງສັ່ງໄມມາເນາະ ໄມຖ່າຍຄລິບກຳລັງບໍ່ມາ ຖ້າໄມມາມື້ໃດກະເຫັນແຫຼະ ມື້ນັ້ນຂ້ອຍຖ່າຍຄລິບ. ມື້ນີ້ເຮົາກະເທສຊ່ອງເບິ່ງຊື່ໆທຸກຄົນເດ້. ມາເຮັດວຽກຢູ່ຝັ່ງໄທກໍຖືວ່າຈະເລີນຫູຈະເລີນຕາແຮງດີເດ້ທຸກຄົນ ຖືວ່າແຕກຕ່າງຈາກບ້ານເຮົາແຮງ. ຂ້ອຍວ່າເຫັນຄັ້ງແລກ ປະເທດໄທຄັ້ງແລກ ຖືວ່າຍັງຕົກໃຈຢູ່ເດ້ທຸກຄົນ ເພາະວ່າມັນ ຖືວ່າມັນປຽບທຽບບໍ່ໄດ້ເນາະກັບປະເທດ ຕື່ນຫູຕື່ນຕາ. ແບບບໍ່ເຄີຍເຫັນ ກໍບໍ່ໄດ້ວ່າດູຖູກປະເທດຕົວເອງເນາະ ກໍຄືວ່າແຫຼະເນາະ ເຮົາກໍມາລອງເທສຊ່ອງໃໝ່ຊື່ໆ ກໍບໍ່ໄດ້ມີຫຍັງດອກທຸກຄົນເດ້. ເຮົາກໍມາລອງຊ່ອງໃໝ່ເບິ່ງເນາະ ວ່າຊິມີຄົນເບິ່ງຢູ່ບໍ່. ອັນນີ້ເຮົາມາລອງຖ່າຍຊື່ໆ ບໍ່ໄດ້ມີຫຍັງດອກທຸກຄົນເດ້ ຄລິບອອກມານັ່ງເວົ້າຊື່ໆ ລອງຕັ້ງຊ່ອງໃໝ່ຊື່ໆ ວ່າຊິມີຄົນເບິ່ງຢູ່ບໍ່. ຖ້າມັກຄລິບນີ້ກໍຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ຂ້ອຍເດີທຸກຄົນ. ດຽວຄລິບໜ້າຊິມາອັດຄລິບໃຫ້ໃໝ່ເດີທຸກຄົນ. ຄລິບນີ້ກໍຂໍຈົບເທົ່ານີ້ເດີທຸກຄົນ. ບາຍບາຍ.